ນີ້ກໍ ໃຜແນ່? ປັນໃຫ້ເບິດ. ໃຜນະ? ເອົ້າ ກໍ ປູນາ. ອັນນີ້ປູນາ. ປູນາ ບຸດສະບາ ນ້ອງຫົວ ແລ້ວກະອາເຈືອງ ອັນນັ້ນນະ ແບ່ງກັນໂລດ. ຕົ້ນກ້າ ໂດຍ ໂດຍ ອັນ ເອົາ ເປີດຄລິບເປີດພາບມາກະຕອນມືດໆຄ່ຳໆເນາະ. ເອົາ ກ່ອນອື່ນຕ້ອງກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນ ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງ ບ່ອນນ້ອງໄຊຄືເກົ່າເນາະ. ບັດນີ້ກະຖົງຂະໜົມທີ່ພະອາຈານຝາກໃຫ້ເນາະ. ມາເປັນທີ່ຮຽບຮ້ອຍແລ້ວເນາະ. ຮຽບຮ້ອຍແລ້ວ. ສະບາຍດີເດີປ້າລຸງເນາະ ໝົດສູ່ຜູ້ສູ່ຄົນທີ່ຕິດຕາມລາວ. ເອົາ ຕອນນີ້ກະຮອດເຮືອນຮອດຊານແລ້ວ ທາງຄູບາເພິ່ນຝາກຂະໜົມມາ ພີ່ນ້ອງເອີຍ. ກະຫຼາຍ ເພິ່ນຝາກມາກະຫຼາຍ ຫຼາຍຄອບຄົວເນາະ ກະຫຼາຍຄົນຢູ່ພີ່ນ້ອງ. ສະບາຍດີໄຊ. ເພິ່ນຝາກມາທາງບ່າວບຸນຄົງນີ້ແຫຼະ ກະຊິ ໂດຍ ກະຊິແກະລອງເບິ່ງ ຊື່ໃຜແດ່ ແລ້ວກະຊິເອົາໄປໃຫ້ເຂົາເຈົ້າເນາະ. ເອົາ ປາ ຂະໜົມບັກຫຼາຍໆອີ່ຫຼີເນາະ. ປາໂທ້ ເອົາ ຊິລອງເບິ່ງ ມີໃຜແດ່ລາວຝາກມາເນາະ. ໂອ້ ຫຼາຍອີ່ຫຼີເນາະ. ປາໂທ້ ເຮັດມາຢ່າງນີ້ ຫາກະເອົາຕອນຄ່ຳໆນີ້ແຫຼະພີ່ນ້ອງ. ເບິ່ງນີ້ ເບິ່ງນີ້. ສະບາຍດີເດີພີ່ນ້ອງ. ເອົາ ສະບາຍດີເດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ໃນກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງນ້ອງໄຊຄືເກົ່າເນາະ. ຄ່ຳໆມືດໆ ພີ່ນ້ອງເນາະ. ພຸ້ນ ພຸ້ນ ໄປລອງແກະເບິ່ງ ຄ່ອຍໆລູກ ຄ່ອຍໆ ຈັກໜ້ອຍມັນຂາດ ຖົງມັນຂາດ. ຊິກະທົກແນ່. ໂອ້ ແລ້ວ ຖົງ ບັດນີ້ ຖົງຂາດແລ້ວກະແລ້ວໄດ໋. ວ້າ ພີ່ລູກ ໃຫຍ່ແຮງອີ່ຫຼີເນາະ. ຄ່າເພິ່ນຝາກມາກະ ປາ 60 ປາຍພັນພີ່ນ້ອງ ປະມານ 65 ພັນນີ້ແຫຼະ ຄືວ່າເພິ່ນຄົງເຫັນ ຄ່າຝາກຂະໜົມ. ຕອນນີ້ກະຮອດແລ້ວເດີຄູບາເດີ ທີ່ຝາກຂະໜົມມາ. ຂອບໃຈທີ່ຄູບາທີ່ຝາກໃຫ້ລູກໆຫຼານໆເດີ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຂໍໃຫ້ກັບຄືນພັນເທົ່າເດີ ສາທຸ. ດີໃຈບໍ່ໄດ້ຂະໜົມ? ດີໃຈແຫຼະ. ໂດຍ ຢາກກິນບໍ່? ກິນ. ໂດຍ ເບິ່ງກ່ອນວ່າຂະໜົມ ໃຫ້ຊິ ເຮົາຊິໄປແຈກເດັກນ້ອຍ. ຊິໄປຢູ່ບ້ານ ບ້ານອະລວຍ ບ້ານອະລວຍນີ້ເນາະ ໄປໃຫ້ທາງນ້ອງສາວຂອງນ້ອງໄຊ ນ້ອງໄວນີ້ແຫຼະພີ່ນ້ອງເນາະ. ດຽວໆໆ ໄວ ມາ ຊິມາລຸ້ນນຳກັນ ບໍ່ແມ່ນລະເບີດບໍ່ຈັກ. ເອົາ ຫຍັງ ຂະໜົມບໍ່? ວ່າຂະໜົມຫຍັງຫຼາຍແທ້? ອໍ ຈະເປັນເປົາພຸ້ນ. ມັນເປັນກ້ອນຫີນນະ. ໂອ້ ຂະໜົມມະລີເນາະ. ຖືກປາກນ້ອງແລ້ວ. ໂອ້ ດຽວເຮົາຊິອ່ານ ເບິ່ງ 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 ມັນມີອັນນ່າ ຊື່ຫຼາຍຄົນຢູ່ເລີຍ. ໂດຍ ເບິ່ງ ຊິລອງເບິ່ງ. ດຽວ ຢ່າຟ້າວ. ໂອ້ ຂະໜົມບັກຫຼາຍໆເນາະ. ດຽວ ອ່ານກ່ອນ. ອັນນີ້ ບ້ານແມ່ ແມ່ເຖົ້າ ລາໄຊ ລາໄຊ. ໂດຍ ອັນປະຢູ່ນີ້ ປະຢູ່ນີ້ຊະ ປະຢູ່ນີ້. ໂອ້ ບັງຊູ ໂອ້ ໂອ້ ພໍດີຊຸບ ອັນນ່າ ຕີນລົດເລີຍນີ້. ໂອ້ ຄັກອີ່ຫຼີ. ດຽວຟ້າວ. ໂອ້ ຄັກໆໆໆ ຄູນ ຄັກເນາະໄວ. ໂຕນີ້ກະເຂົາຊຸບບ້ານນີ້ໄວ. ແມ່ນ ຄັກ. ໂຕໃດ ໂຕໃດຂອງອັນນ່າ ແມ່ເຖົ້າເຈົ້າ ໂຕນີ້ບໍ່? ນີ້ໂດຍ. ຊິຝາກໃຫ້ເພິ່ນເນາະ. ນີ້ໃຜນີ້ ຖົງໃຜນີ້? ດຽວອ່ານກ່ອນ ເບິ່ງກ່ອນ ເພາະວ່າລາຍ ລາໄຊ ລາໄຊ. ເອີ ເອົາໄປ ລາໄຊ. ແມ່ນ ໄປເລີຍ. ນີ້ເຈົ້າ ນີ້ ນີ້ໃຜນີ້? ນີ້ໃຜນີ້? ໂອ້ ນີ້ຄືຫຼາຍແທ້. ເຈືອໃຜແນ່ນີ້? ບ່າວ ສາວເຮັງບໍ່? ເອົ້າ ມັນມີສະອາວແຕ່ຊໍເດ້. ຮະ? ສາວເຮັງເລີຍນີ້. ສາວເຮັງ ສາວເຮັງ. ແມ່ນຫຍັງນີ້? ສາວນຳ. ເອີ ລານ້ອຍ ແບບວ່າເຮົາໃຫ້ເພິ່ນຫັ້ນນະ ແບບແບ່ງກັນນີ້ແຫຼະ ແບ່ງກັນນີ້ແຫຼະ. ນີ້ລານ້ອຍ ແລ້ວກະສາວເພັນ ສາວເພັນ. ນ້ອງນ້ຳ ໃຫ້ປັນກັນ ສາວເຮັງ ຮູ້ບໍ່ສາວເຮັງບໍ່ນະ? ໃສ່ ສາວເຮັງຮູ້ ມີຫຍັງອັນນີ້? ຕົວນີ້ແນວຕັດໂສ້ເດ້ນີ້ ແນວຕັດໂສ້ນີ້ ຄືຊິແມ່ນລາວຝາກໃຫ້ໃຜເດ້ ລາວຝາກໃຫ້ ເບິ່ງຊິຖາມເພິ່ນກ່ອນ ໄປແລ້ວເນາະ ໄປຢູ່ນີ້ແຫຼະ ໂອເຄ ຄືວ່າລາວ ອັນນ່າ ເດີພີ່ນ້ອງ ໃສ່ແນ່ ນ້ອງນາງປູນາ ແລ້ວກະອັນນີ້ນາງ ບຸດສະບາ ສະບາ ໝໍບຸດ ອັນນີ້ເດ້ ນ້ອງບົວ ນ້ອງບົວ ນ້ອງບ່າວ ບ່າວອາເຈືອງ ອາເຈືອງນີ້ເດ້ ແລ້ວກະບ່າວຕົ້ນກ້າ ບ່າວຕົ້ນກ້າ ຢູ່ໃສ ຢູ່ໃສ ຖົງຕົວໃດ ຖົງຕົວນີ້ ໂດຍ ສະບາຍດີເດີ ໂດຍ ອັນຕອນນີ້ຂະໜົມເປັນທີ່ຮອດເຮືອນເປັນທີ່ຮຽບຮ້ອຍແລ້ວເດີ ຍ່າ ຖ່າຍຄລິບຢູ່ເດີດຽວນີ້ ຕອນນີ້ຖ່າຍຄລິບເດີ ສະບາຍດີເດີ ໂດຍ ໂດຍ ມືດ ອັນໂຕແນວງັດຕິດລົດນີ້ຝາກໃຫ້ໃຜເກາະ? ໂດຍ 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 ຄິດວ່າອັນນ່າໃຫ້ເຂົານ້ອງນຳ ແລ້ວກະມີບັງສູບແດ່ ໂດຍ ໂດຍ ພູນ ຕົວໃດນີ້ກະເອົາໄວ້ໝົດເດີ ໃສ່ເດີ ໂດຍ ນີ້ໃຜ ຊື່ໃຜນີ້? ບ່າວ ບ່າວໄທບ້ານ ໄທບ້ານນອກ ໄທບ້ານນອກນີ້ເຮົາໄວ້ໃຫ້ເພິ່ນ ໂດຍ ນີ້ກະແມ່ນໄທບ້ານນອກ ອັນນີ້ ນີ້ໃຜນີ້? ລິນດາ ລິນດາ ເອົາໄວ້ນຳກັນກັບໄທບ້ານນອກຫັ້ນແຫຼະ ເພາະວ່າ ອັນລາວຕິດຕໍ່ໃຫ້ລິນດາເດ້ ໄທບ້ານນອກກັບສາວລິນດານະ ນຳກັນໃຫ້ລາວໄປຝາກ ໂດຍ ໄທບ້ານນອກກັບ ໂດຍ ລິນດາ ອັນນີ້ ນີ້ຈະຖືເອົາໄວ້ມາໃຫ້ແປວເດີ ອ້າວ ເຮັດຄືຖົງຕອນນັ້ນຫັ້ນແຫຼະ ໂດຍ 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 ແບ່ງໃຫ້ເພິ່ນເລີຍເນາະ ໂດຍ ແບ່ງເອົາຖົງຕົວນັ້ນ ດຽວເຮົາຊິຕັດອັນນີ້ ຊິຕັດໃສ່ນີ້ຜູ້ໜຶ່ງ ອັນນີ້ຜູ້ໜຶ່ງ ອັນນີ້ຜູ້ໜຶ່ງ ນີ້ ຕັດໂສ້ຫະ ບໍ່ ບໍ່ຕັດກໍໄດ້ລູກເອີຍ ມີແຕ່ເຈົ້າແບ່ງຂະໜົມ ແລ້ວກະອັນນີ້ນ້ອງຫົວ ແລ້ວກະອັນນັ້ນແລ້ວ ບໍ່ ເຮົາຊິຕັດໃສ່ຊື່ກໍໄດ້ ໂດຍ ແມ່ນລູກແກຢູ່ລົດ ແມ່ນລູກແກຢູ່ລົດ ເອົາ ກະໃຊ້ຂະໜົມເຮົາ ແລ້ວກະຝາກແບ່ງໃຫ້ທາງປ້າແດ່ເນາະ ທີ່ມາ ກະອັນນ່າ ຢາກຖາມອີກໜ້ອຍໜຶ່ງ ບໍ່ ເອື້ອຍ ກິນຢູ່ບໍ່ ອັນນ່າ ຮາກຢາໂຕເຮົາໃຫ້ ເພິ່ນຍັງບໍ່ໄດ້ກິນເນາະ ເພາະວ່າລູກລາວເສຍ ຫາກະໃໝ່ໆນີ້ກະບໍ່ທັນກິນຫຍັງເລີຍເນາະ ແຕ່ວ່າໄຄນີ້ບໍ່ ບັນເຊື່ອບໍ່? ໂອ້ ດີແລ້ວລາວວ່າ ກິນຮາກຢາທາງພໍ່ລຸງເພິ່ນຝາກມາ ບອກໃຫ້ຕອນມັນຄົງຫານີ້ແຫຼະ ຮາກຢາຕົວນັ້ນລະ ແຕ່ວ່າ ໂອ້ ຄັກ ຮາກຢານັ້ນດີ ກິນ ລາວກໍດີແລ້ວ ເພາະວ່າລາວໄປເຮັດວຽກຕະຫຼອດ ແຕ່ວ່າບ່າວບຸນຄົງກໍຍັງໃຫ້ເພິ່ນກິນກ່ອນ. ອັນນີ້ກໍຂອງເພິ່ນໝົດເນາະ ອັນນີ້ຂອງເຮົາເນາະພີ່ນ້ອງ ນີ້ນະ ຮວບໆ ປຸງຮວບໆ ປຸງຮວບໆ ນີ້ຈ້າ ທາງນ້ອງດາວເພິ່ນກະເດີນທາງມື້ນີ້ແຫຼະພີ່ນ້ອງ ກຳລັງເດີນທາງ ຈັກຊິຮອດຫຼວງພະບາງແລ້ວບໍ່ດຽວນີ້ ເພາະວ່າແຕ່ບ້ານລາວພຸ້ນ ແຕ່ຍັງບໍ່ຮອດເນາະ. ທາງຄູບາເພິ່ນຝາກມາ ພາສາເຮົາເອີ້ນອາຍາພໍ່ ລຸງພໍ່ ລຸງພໍ່ ອາຍາພໍ່ໃນການອັນຈ້ະ ຈ້ະ. ໂອ້ ເພິ່ນຝາກກະຫຼາຍພີ່ນ້ອງເອີຍ ພຸ້ນ ພຸ້ນ ໂຕນີ້ແນ່ ກະມື້ອື່ນຊິແບ່ງໃຫ້ເນາະ ແບ່ງໃຫ້ທາງຕົ້ນກ້າ ແລ້ວກະຫຼາຍຄົນນີ້ແຫຼະ ເພິ່ນຝາກມາເນາະ ແລ້ວກະນາງຫົວເນາະ ນ້ອງຫົວຫຍັງນີ້ແຫຼະ ຫຼາຍ ມື້ອື່ນກະຊິໄປຝາກເພິ່ນ ແບ່ງກັນຜູ້ລະເລັກລະນ້ອຍນີ້ແຫຼະ. ໃສ່ຕົວໃດນີ້? ນີ້ ອັນນີ້ເຮົາບໍ່? ໂອ້ ລາຍຢູ່ເນາະ. ໂອ້ ລາຍ ລາໄຊເດ້ ແມ່ນລະ ລາໄຊ. ເອົາ ອັນນີ້ກະເອົາໄວ້ໃຫ້ນ້ອງແດ່ ນ້ອງກຳລັງເດີນທາງມາແຕ່ຫຼວງພະບາງ. ບໍ່ໄວ້ໃຫ້ນ້ອງ ຈັກຊິເອົາໄວ້ໃຫ້ໃຜ ເຮົາເຂົ້າແລ້ວ. ເປັນຈັ່ງໃດ ດີໃຈບໍ່ໄຊ? ໄດ້ກິນຂະໜົມ. ໂດຍ ໄວ ເປັນຈັ່ງໃດ ກິນຂະໜົມ ດີໃຈບໍ່? ເຢ້. ເອີ ເຢ້. ຂອບໃຈຍາພໍ່ເດີ ທີ່ຝາກຂະໜົມ. ຂອບໃຈເດີ ທີ່ຝາກຂະໜົມໃຫ້ຫຼານເດີ. ສຸຂະພາບແຂງແຮງ ຂໍໃຫ້ຢູ່ດີ ພຳເຖົ້າ ພຳເຖົ້າເດີ. ໂອ້ ຄັກອີ່ຫຼີນີ້ ຂອບໃຈອາຍາເພິ່ນ ພັນເຖົ້າ ພັນເຖົ້າເດີຍາ. ເພິ່ນກໍດີໃຈ. ໂອ້ ຫຼາຍ ຫຼາຍຄົນເພິ່ນຝາກມາ. ໃສ່ ໃສ່ໂຕອັນນັ້ນຂອງແມ່ເຖົ້າເຈົ້າ ເຈົ້າກໍເອົາໄວ້ຢູ່ນີ້ ໄວ້ຕ່າງຫາກໂລດ ເທົ່ານັ້ນບໍ່? ໂດຍ ແລ້ວກະຝາກໃຫ້ເພິ່ນໄປແລ້ວ ເຮົາກໍໄປພຸ້ນແຫຼະພີ່ນ້ອງ. ຊິໄປເອົາໃຫ້ພຸ້ນແຫຼະ. ແມ່ນ ເຮົາຊິໄປແຈກຢູ່ພຸ້ນ. ແມ່ນໆໆ ເຮົາຊິໄປແຈກຢູ່ພຸ້ນ ກະເອົາໃຫ້ລາວແດ່ ແລ້ວກະແຈກແດ່ເນາະ ແຈກຂະໜົມແດ່. ນີ້ກໍຂອງເພິ່ນໝົດເນາະພີ່ນ້ອງ. ໂດຍ ອັນນີ້ແຫຼະຂອງເຮົາ ອັນນີ້ຂອງໄທບ້ານນອກ ແລ້ວກະ ໄທບ້ານນອກ ໄທບ້ານນອກກັບ ລິນດາ ນ້ອງລິນດາຫັ້ນແຫຼະ ເພາະວ່ານ້ອງລິນດາເພິ່ນກະຢູ່ເມືອງນອງນີ້ແຫຼະ ເພາະວ່າລາວກະເອົາຜົວແລ້ວເນາະ. ລາວກະເຮັດຢູທູບຢູ່ ແຕ່ວ່າເຮົາກະບໍ່ໄດ້ຮູ້ຈັກເພິ່ນປານໃດ ແຕ່ມີແຕ່ວ່າຊິຝາກທາງໄທບ້ານນອກນີ້ແຫຼະ ເພາະລາວຮູ້ຈັກເນາະ. ໂອ້ຍ ໄວ ອ້າວ ກິນຂະໜົມແລ້ວ ອ້າວ ດີໃຈໄດ້ກິນຂະໜົມແລ້ວກໍນີ້ອີກ. ແຊບບໍ່? ໂດຍ ອັນ ແບ່ງ ໂອ້ ແບ່ງໃຫ້ພໍ່ແດ່ເດີ ແບ່ງໃຫ້ພໍ່ແດ່ກິນຂະໜົມ. ໂດຍ ແບ່ງໃຫ້ລາວແດ່ກິນ ແລ້ວກະກິນຜູ້ລະເລັກຜູ້ລະນ້ອຍນີ້ແຫຼະ. ອັນນີ້ກໍ ໂອ້ ຫຼາຍແລ້ວ ທາງຄູບາເພິ່ນຝາກມາຂະໜົມ ຫຼາຍເທື່ອແລ້ວເພິ່ນຝາກມາ. ອ້າວ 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 ເປັນຫຍັງ? ເປັນຫຍັງ? ໂອ້ ແມງອັນນີ້ກັດເພິ່ນ. ເອົາ ມີແຕ່ວ່າເອົາໄວ້ມັດດີໆ ແລ້ວກໍເອົາໄວ້ມື້ອື່ນ ແລ້ວເຮົາກໍຊິໄປເອົາໃຫ້ ແລ້ວກໍເຮັດຖົງຢາງຊີບນີ້ແຫຼະ ໂຕທາງອາຍາເພິ່ນຝາກມາໃຫ້ນ້ອງຫົວແມ່ນຫຍັງນີ້ແຫຼະ. ເຢ້ ມີແຕ່ນ້ອງໄຊມີນົມ ມີນົມສອງແດງຊື່ໆ. ບໍ່ ນ້ອງໄຊກິນບໍ່ອີ່ມ ຕາມຫາອີກ. ບໍ່ແມ່ນ ອັນນີ້ຂອງແມ່ຕູ້ນ້ອງໄຊເນາະ ເຂົາຕາມຫາບໍ່ໄດ້ ເພາະວ່າຂອງເພິ່ນ ເຂົາຕາມຫາຂອງຕົວເອງ. ໂອ້ ນົມໝົດແລ້ວ. ໂອ້ ໄດ້ ບົນໄວ້ ມີແບບໄວເນາະ. ມັກບໍ່? ມັກໝົດ ອັນນ້ອງໄວ ບໍ່ມີຫຍັງບໍ່ມັກ. ໃຫ້ເອົາເລີຍສົດເນາະ. ຕໍ່ໄປເລີຍຮະ ເຮົາກໍດີໃຈໄດ້ບັງສູບກັບອັນນ່າ ພໍດີລົດເຮົາກໍມັກຢາງຮົ່ວເນາະ ໃສ່ ໄດ້ບັງສູບກັບອັນແນວຕັດໂສ້ນີ້ແຫຼະ ເພາະວ່າອັນນ່າ ທາງຄູບາເພິ່ນເຫັນມື້ນັ້ນແຫຼະ ເຮົາໄປຢູ່ຂຶ້ນພູເນາະ ເນາະ ໃສ່ ຂຶ້ນພູຕອນນັ້ນແຫຼະ ຢູ່ໂສ້ຂາດ. ໂອ້ ລຳບາກແຮງອີ່ຫຼີ ໄປຢູ່ພຸ້ນ ໂສ້ຂາດ ແລ້ວກະຢາກຊື້ຂໍ້ຕໍ່ກໍບໍ່ມີຢູ່ພຸ້ນ. ໂອ້ ລຳບາກແຮງອີ່ຫຼີ. ນີ້ກະ ໂອ້ຍ ໄດ້ຂໍ້ຕໍ່ ແລ້ວກະໄດ້ໂຕແນວງັດຕີນລົດຫຍັງນີ້ກະເອົາໄວ້ຢູ່ເບາະລົດເລີຍ ສະບາຍເນາະ ໃສ່ ສະບາຍ. ຕັດໂສ້ສອງ ບໍ່ ໃສ່ຕັດໂສ້ສອງອັນໜຶ່ງ. ສອງ ສອງໝົດ ອາທີຂໍ້ຕໍ່ບາລັບ ເພື່ອອາກັນ ອາກັນເພື່ອໃນບາລັບ. ຂອງໂປດນ້ອງໄຊມາກໆ ອະລ່ອຍ. ອັນນີ້ແຊບເນາະ ຂະໜົມໝາກຂາມນີ້ແຊບທີ່ສຸດເນາະ. ຈະເດ້ແມ່ ໃຫ້ລອງນີ້ນະ ຈະເດ້. ມັນມີແຕ່ຂະໜົມໄທ. ຫຼາຍຄົນ FC ເຮົາໄປໃສເພິ່ນວ່າ ເຮົາໄປໃສ FC ເພິ່ນກໍຖາມວ່າ ຂ້ອຍເຫັນເຈົ້າ ເຫັນໃນຄລິບ ມີແຕ່ກິນກັບກິນ. ຂ້ອຍວ່າ ເອົ້າ ຄັນຂ້ອຍບໍ່ກິນແລ້ວຊິເຮັດຈັ່ງໃດ? ຂ້ອຍມັກກິນເດີ. ເຈົ້າມັກອົດກະອົດໄປເນາະ. ອະລ່ອຍມາກໆ. ກໍແມ່ນຄວາມເພິ່ນ. ພຸ້ນ ນ້ອງໄວກໍບໍ່ຕ້ອງ ໄວຕາ ແຊບບໍ່ໄວ? ໂອ້ ດີໃຈແຮງແລ້ວໄວ. ເອົາ ກະມີແຕ່ເຈົ້າຂອບບຸນຂອບຄຸນທາງຄູບາເພິ່ນທີ່ຝາກຂະໜົມມາເດີ. ໃຊ່ ທີ່ ໄວ ຫຍັງ ຍິນບໍ່ໄວ? ເອົາ ຝາກຂອບບຸນຂອບຄຸນທາງຄູ ທາງຜູ້ໃຫຍ່ໃຈດີທີ່ຕິດຕາມນຳເດີ ຂໍໃຫ້ກັບຄືນປັນເທົ່າເດີ. ເອົາ ຂອບບຸນເດີ ທາງຄູບາອາຈານທີ່ຝາກຂະໜົມໃຫ້ລູກໃຫ້ຫຼານ ໃຫ້ກັບຄືນປັນເທົ່າເດີ ທີ່ຂະໜົມນີ້ໄປຝາກໃຫ້ລະລູກຫຼານເດີ. ສາທຸ ສາທຸ. ເຢ້ຍ ເອົາ ພີ່ນ້ອງ ໂຕນີ້ແມ່ນອັນງັດໂສ້ລົດເນາະ. ບໍ່ ຕັດໂສ້ໂຕນັ້ນ. ຕັດໂສ້ ຕັດໂສ້ ເດີ ພີ່ນ້ອງ ຕັດໂສ້. ນີ້ ໂອ້ ສະບາຍແລ້ວ ເຮົາໄປພູແລ້ວ ສະບາຍເນາະ ໃຊ່ ບໍ່ຕ້ອງໄປເອົາ ໂອ້ ຄັກແລ້ວ ນຳ ລົດພໍ່ເຖົ້າ. ນີ້ ໂຕນີ້ສະບາຍ ງັດຕິດລົດເນາະ ເວລາ ນີ້ ໂຕນີ້ແມ່ນຂໍ້ຕໍ່. ໂອ້ ເພິ່ນກະເອົາໃຫ້ຄົບ ຈັກຂໍ້ຕໍ່ ຈັກຫຍັງນີ້ແຫຼະ ຫຼາຍ. ແລ້ວກະໂຕນັ້ນແມ່ນງັດຕິດລົດເນາະ. ເອົາໃສ່ ເອົາ ພີ່ນ້ອງ ກະຊິມີແຕ່ຂອບຄຸນຂອບຄຸນຜູ້ໃຫຍ່ ບໍ່ແມ່ນ ຂອບຄຸນຂອບຄຸນທາງຄູບາເພິ່ນທີ່ຝາກຂະໜົມມາໃຫ້ເນາະ. ກະຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ທາງຄູບາເພິ່ນກະຂໍໃຫ້ລ່ຳໆລວຍໆເນາະ. ຂໍໃຫ້ສຸກກາຍສະບາຍໃຈ. ກະເງິນກະສ່ຳເງິນຫັ້ນແຫຼະ ເສຍກະພາກະຂໍໃຫ້ກັບຄືນຮ້ອຍເທົ່າພັນເທົ່າເດີ. ສາທຸ ສາທຸເດີ. ເອົາ ນ້ອງໄວອີກວ່າ ເອົາ ເອົາ ຂອບຄຸນຂອບຄຸນເດີ ທີ່ຄູບາອາຈານທີ່ຝາກຂະໜົມໃຫ້ລູກໃຫ້ຫຼານ ໃຫ້ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ອາຍຸໝັ້ນຂວັນຍືນ ອາຍຸໝັ້ນຂວັນຍືນ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຂໍໃຫ້ກັບຄືນປັນເທົ່າເດີ. ສາທຸ. ເອົາ ກະນ້ອງໄວກະເວົ້າບໍ່ເກັ່ງແດ່ເນາະພີ່ນ້ອງ. ເອົາ ຂອບຄຸນຂອບຄຸນເດີທາງຄູບາເນາະ ທີ່ຝາກຂະໜົມແລະຝາກ ຜິດພາດທາງໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີ ຂໍອະໄພນຳຫຼາຍໆເດີ ທາງຄູບາອາຈານທີ່ຜິດພາດແລ້ວ. ເຮົາຜິດພາດ ເວົ້າຜິດພາດປະການໃດ ເວົ້າຜິດພາດປະການໃດ ປະການໃດ ປະການໃດ ກໍຕ້ອງຂໍໂທດຂໍອະໄພຫຼາຍ ໆ ຕ້ອງຂໍໂທດຂໍອະໄພຫຼາຍ ໆເດີ ເດີ ໂດຍ ທາງຄູບາອາຈານ ຂອບບຸນຂອບຄຸນເດີ ສາທຸ. ເອົາ ກະສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ກະຊິອາບນ້ຳອາບຜ້າເນາະ ຄ່ຳມືດຕຶກຕາ. ເອົາ ກະສຳລັບຄລິບນີ້ ກັບຄຳວ່າສະບາຍດີເດີ.